ສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ iTech Lao Training Free. ວິດີໂອນີ້ເຮົາຈະນຳສະເໜີຂັ້ນຕອນການຄອນຟິກ Alien Firewall ຂັ້ນເບື້ອງຕົ້ນເນາະ, ເຊິ່ງວິດີໂອກ່ອນໜ້ານີ້ແມ່ນເຮົາໄດ້ສອນການດາວໂຫຼດ Alien Firewall ຈາກເວັບ Alien Firewall ແລ້ວກະສອນການຕິດຕັ້ງເນາະ. ກ່ອນເຮົາຈະຄອນຟິກ Alien Firewall ໄດ້, ເຊິ່ງເຮົາຮູ້ດີຢູ່ແລ້ວວ່າ Alien Firewall ໝາຍເລກ IP default ຫຼັງຈາກເຮົາທຳການຕິດຕັ້ງຮຽບຮ້ອຍແລ້ວນະ ແມ່ນ 192.168.0.15 ເນາະ, ເຊິ່ງເຮົາຈະຕ້ອງທຳການປ່ຽນໝາຍເລກ IP ຢູ່ທີ່ interface LAN card ຂອງເຮົາເນາະ ໃຫ້ເປັນວົງສູນ ວົງສູນເນາະ, ແລ້ວກະໝາຍເລກ IP ຂ້ອຍຈະໃສ່ 50 ເນາະ. ຫຼັງຈາກນັ້ນເຮົາມາປິງເນາະ, ເຮົາປິງເຫັນເນາະ, ແລ້ວທຳການພິມໝາຍເລກ IP ຂອງ Alien Firewall 192.168.0.15 ເນາະ ຢູ່ໃນ web interface. ມັນຈະໃຫ້ເຮົາໄປຄອນຟິກ ເຂົ້າໜ້າຄອນຟິກເບື້ອງຕົ້ນເນາະ. ມາຮອດໜ້ານີ້ກົດ next ເນາະ. Alien Firewall ທີ່ເຮົານຳໃຊ້ປັດຈຸບັນເປັນເວີຊັນ 3.21 ເນາະ, ເປັນ Alien Firewall Community ເວີຊັນ 3.21 ກົດ next ເນາະ. ເລືອກພາສາ ເລືອກ time zone ເຮົາຢູ່ປະເທດລາວກະບໍ່ມີຫຍັງຫຼາຍເນາະ, ເຮົາເລືອກອັນນ່າ ເອເຊຍ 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 ແລ້ວກະຕາມໂດຍວຽງຈັນເນາະ. ພາສາທີ່ໃຊ້ ຂໍໃຊ້ເປັນພາສາອັງກິດ ແລ້ວກະເລືອກ next. ອັນນີ້ເງື່ອນໄຂເນາະ, ເຮົາຈະຕ້ອງທຳການກົດ accept ກົດ next. ເຮົາຈະທຳການ restore ຄ່າຄອນຟິກຫຍັງມາໃສ່ບໍ່, ເຊິ່ງເຮົາຍັງບໍ່ມີຄ່າຄອນຟິກຫຍັງ ແລ້ວກໍບໍ່ຈຳເປັນຕ້ອງ restore. ໃນກໍລະນີທີ່ວ່າເຮົາມີອັນນ່າ ເຮົາມີ backup ຂອງ Alien Firewall ຢູ່ແລ້ວເນາະ ແລະ ເຮົາທຳການ restore ເພື່ອເອົາຄອນຟິກນັ້ນມາທັບໃສ່, ເຮົາກໍສາມາດກົດ yes ແລ້ວກໍ browse ຫາໄຟລ໌ອັນນ່າ browse ຫາໄຟລ໌ backup ຂອງເຮົາໄດ້ເລີຍ. ແຕ່ວ່າປັດຈຸບັນນີ້ເຮົາເປັນການຕິດຕັ້ງໃໝ່ ແລ້ວຄອນຟິກໃໝ່ ເຮົາກໍກົດ no ແລ້ວກໍກົດ next ຕໍ່ໄປເນາະ. ອັນນີ້ເນາະ ແມ່ນລະຫັດ admin ທີ່ໃຊ້ໃນການ login ເຂົ້າໄປໃນອັນນ່າ web interface ເນາະ, ຂ້ອຍຈະໃຊ້ເປັນ iTech Lao ຂ້ອຍຈະໃຊ້ເປັນລະຫັດສ່ວນຕົວກ່ອນແລ້ວກັນເນາະ. ອັນນີ້ເປັນລະຫັດຂອງ root ເນາະ. ເມື່ອເຮົາໃສ່ແລ້ວກໍ confirm ຮຽບຮ້ອຍແລ້ວ ກົດ next. ມາຮອດຂັ້ນຕອນນີ້ ເຮົາຈະທຳການເລືອກໂໝດ operation ຂອງ Alien Firewall ເຮົາເນາະ. ແນ່ນອນເຮົາຈະທຳການຕໍ່ອິນເຕີເນັດ ແລ້ວກະເຮັດເປັນ firewall ຂອງບໍລິສັດ ຫຼືວ່າເຮືອນ, ເຊິ່ງຕ້ອງຂໍບອກເລີຍວ່າ ສ່ວນໃຫຍ່ແລ້ວກໍຕ້ອງເລືອກເປັນ route ເນາະ, ເປັນ routing mode ເນາະ. ແລ້ວໃນຂັ້ນຕໍ່ມານະ ກໍຄື uplink type ຫຼືວ່າ red interface ເນາະ. ໃນນີ້ຂ້ອຍຈະເລືອກອັນນ່າ PPPoE. ສາເຫດທີ່ເລືອກ PPPoE ເພາະວ່າ WAN interface ທີ່ຂ້ອຍໃຊ້ນະແມ່ນ service ທີ່ຂ້ອຍໃຊ້ນະແມ່ນ PPPoE ເນາະ, ເປັນ FTTx ຈາກ ISP ແຫຼະ. ເຂົາໃຫ້ connect ອິນເຕີເນັດໂດຍຜ່ານ PPPoE protocol ເນາະ. ເມື່ອເລືອກຕົວນີ້ແລ້ວ ໃນກໍລະນີທີ່ວ່າເຮົາເປັນ leased line ກໍເລືອກເປັນ static ຫຼືວ່າ DHCP ຖ້າເກີດວ່າເຮົາມີໝາຍເລກ IP auto ມາຈາກອັນນ່າ ISP ເນາະ. ແຕ່ປັດຈຸບັນຂ້ອຍຈຳເປັນຕ້ອງໄດ້ໃຊ້ PPPoE ເພາະວ່າທາງ ISP ກຳນົດມາໃຫ້ເຮົາໃຊ້ເປັນ PPPoE. ກົດ next ເນາະ. ຂັ້ນຕອນ network setup wizard ຕົວນີ້ ມັນຊິຖາມເຮົາວ່າເຮົາໄດ້ມີການອັນນ່າ ເຮົາມີການອັນນ່າ ເຮັດອັນນ່າ network ທີ່ເປັນ Wi-Fi segment ເນາະ, ເຊິ່ງປັດຈຸບັນຊິຂໍເລືອກຂ້າມໄປກ່ອນເນາະ, ເລືອກ none ໄປກ່ອນ ແລະ ພໍລຽງມາເຖິງ DMZ network ເນາະ ຖ້າເກີດວ່າເຮົາມີການຕັ້ງເວັບເຊີເວີ ເມວເຊີເວີ ເຮົາກໍເລືອກຈະຕັ້ງເມວເຊີເວີໄວ້ໃນ DMZ ໂຊນເນາະ. ຖ້າເກີດວ່າເຮົາເຮັດທັງສອງກໍກົດ orange ແລ້ວກໍ blue ເນາະ ແຕ່ວ່າເຮົາສາມາດແກ້ໄຂທີຫຼັງ ຫຼືວ່າຕິດຕັ້ງເພີ່ມທີຫຼັງໄດ້. ເຮົາເລືອກ none ໄປກ່ອນ ແລ້ວກໍກົດ next ເນາະ. ມາຮອດໜ້າຕານີ້ເນາະ ແມ່ນອັນນ່າ ຂັ້ນຕອນການອັນນ່າ ເປັນຂັ້ນຕອນການຕິດຕັ້ງອັນນ່າ ຫຼືວ່າ config ອັນນ່າ green interface ຫຼືວ່າຂາແລນພາຍໃນເນາະ ຢູ່ໃນ Ether0 ປັດຈຸບັນເນາະ. ມາຮອດຈຸດນີ້ ຂ້າພະເຈົ້າຂໍປ່ຽນ network ເປັນວົງ 101 ເນາະ ແລະ ປ່ຽນໝາຍເລກ IP ຂອງ gateway ເປັນ254 subnet mask ເປັນ /24 ຫຼືວ່າ 255.255.250 ຄືເກົ່າເນາະ ແລ້ວກົດ next. ມາຮອດຈຸດໆນີ້ເນາະ ອັນນ່າ ມາຮອດຈຸດໆນີ້ເນາະ ຈະເປັນຂັ້ນຕອນການໃສ່ username password username password ຂອງ PPPoE ນີ້ມີຢູ່ແລ້ວ. DNS ຈະໃສ່ DNS ມາຈາກ ISP ຫຼືວ່າເຮົາຈະໃສ່ manual ກໍໄດ້ເນາະ. ບໍ່ມີຫຍັງຫຼາຍເນາະ ເຮົາກົດ next ໄປ. ບາງຢ່າງນີ້ ເຮົາເລືອກ manual ເຮົາຕ້ອງໃສ່ DNS ເອງ. ບໍ່ເປັນຫຍັງ ເຮົາໃສ່ເລີຍກໍໄດ້. ຈະໃສ່ເປັນຂອງ Google ແລ້ວກັນ 8.8.8 ເນາະ ຫຼືວ່າ ໃສ່ຕົວນີ້ໄປກ່ອນກໍໄດ້ ຫຼືວ່າຈະໃສ່ຂອງ DNS ກາງ 4.2 ເນາະ ນັ້ນກໍໄດ້. ໃສ່ ຫຼືວ່າ 8.8.4.4 ເນາະ. ໂອເຄ ອັນນີ້ເມວ ເຮົາບໍ່ຈຳເປັນຕ້ອງ config ກໍໄດ້ ເພາະວ່າເຮົາຍັງບໍ່ທັນໄດ້ຕິດຕັ້ງເມວເຊີເວີ ເຮົາ config ທີຫຼັງໄດ້. ມາຮອດຂັ້ນຕອນທີເຈັດ ກໍຄືການ apply ຄ່າ config ຕ່າງໆ ທີ່ເຮົາເລືອກມາເນາະ ແລ້ວກົດ web new interface. ສັງເກດເຫັນວ່າເຮົາຈະຍັງບໍ່ສາມາດເຂົ້າໄປໄດ້ ເຮົາຈະຕ້ອງປ່ຽນໝາຍເລກ IP ເສຍກ່ອນ. ປ່ຽນໝາຍເລກ IP ເປັນວົງ 101 ເນາະ ເພາະວ່າປັດຈຸບັນເຮົາຍັງຢູ່ network ວົງສູນຢູ່. ເຮົາຕ້ອງປ່ຽນເປັນວົງ 101. ໝາຍເລກ IP ຍັງຄົງຮັກສາຕົວນີ້ໄວ້ຄືເກົ່າ. ສ່ວນໝາຍເລກ IP gateway ນະ ແມ່ນເຮົາຈະໃສ່ເປັນຂາແລນຂອງ router ເລີຍເນາະ 254 ເພື່ອຫຍັງ? ເພື່ອວ່າເຮົາຈະສາມາດອອກອິນເຕີເນັດ ຫຼືວ່າຫຼິ້ນເນັດໄດ້ເນາະ. ຖ້າເຮົາບໍ່ລະບຸ ເຮົາກໍຈະບໍ່ສາມາດອອກເນັດໄດ້. ເຮົາມາປິງເບິ່ງເນາະ 01.254 ຕອນນີ້ຍັງປິງບໍ່ໄດ້ເນາະ ເຮົາຈະຕ້ອງທຳການ ໂອເຄ ເພື່ອ apply ເພື່ອນຳໃຊ້ຄ່າ config ຕົວນີ້ກ່ອນເນາະ. ປິງຂຶ້ນມາແລ້ວ ເຮົາມາເບິ່ງຫັ້ນນະ ເຮົາມາເບິ່ງວ່າເຮົາອອກເນັດໄດ້ບໍ່. ເຮົາປິງແລ້ວ ເຮົາເຂົ້າ router ນີ້ໄດ້ບໍ່? ເຂົ້າໄດ້ເນາະ. Process and save ລະຫັດເນາະ ຕົວນີ້ admin ເນາະ. ໂອເຄ ຕົວນີ້ຂ້ອຍຈະບໍ່ເຊບເນາະ. ຖ້າເກີດວ່າເຮົາມີການ register ເນາະ ຖ້າຂ້ອຍຈື່ບໍ່ຜິດ ຂ້ອຍໄດ້ສະໝັກໄປໄວ້ແລ້ວເນາະ. ໂອເຄ register ບໍ່ໄດ້ ບໍ່ເປັນຫຍັງເນາະ ເຮົາກົດບໍ່ຕ້ອງອັບເດດກໍໄດ້. ເມື່ອມາຮອດໜ້າຕານີ້ ຖືວ່າສຳເລັດເສັດສິ້ນເນາະ ການ config Endian Firewall ຂັ້ນເບື້ອງຕົ້ນເນາະ. ຕໍ່ໄປເຮົາຈະມີການສອນການ config Endian Firewall ໃຫ້ອອກອິນເຕີເນັດໄດ້ ໃຫ້ທຸກຄົນພາຍໃນຫ້ອງການບໍລິສັດ ຫຼືວ່າເຮືອນເຮົາອອກເນັດໂດຍການນຳໃຊ້ proxy ເນາະ.